155 ນີ້ທີ່ຈິງແມ່ນຂໍ້ຕົກລົງເນາະ, ຂໍ້ຕົກລົງເລກທີ 155 ເປັນຂໍ້ຕົກລົງວ່າດ້ວຍການຄຸ້ມຄອງບັນຊີເງິນຝາກເງິນຕາຕ່າງປະເທດຢູ່ ສປປ ລາວ. ເນື້ອໃນຫຼັກແມ່ນເກັບຄ່າທຳນຽມກັບປະກອບເອກະສານ. ຄັນວ່າໂອນຈຳນວນໜ້ອຍ ຈະບໍ່ໄດ້ປະກອບເອກະສານເນາະ ໃນວົງເງິນທີ່ພວກເຮົາກຳນົດ. ຄ່າທຳນຽມໄດ້ຍິນຂ່າວວ່າປະມານ 0.5% ມັນຊິບໍ່ຫຼາຍໂພດບໍ່ ທ່ານຮອງຜູ້ວ່າ? ຈຸດປະສົງຂອງເຮົາກໍແມ່ນເພື່ອສົ່ງເສີມນຳໃຊ້ເງິນກີບ ແລະກະຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດຢູ່ໃນສັງຄົມເນາະ. ຄັນມີແຕ່ບໍ່ຢາກເສຍຄ່າທຳນຽມ ກໍມີແຕ່ໂອນເງິນກີບຫັ້ນແຫຼະ. ຄືເວົ້າແຫຼະ ດີກ່ອນເນາະ ເຮົາຢູ່ຄົນລາວກໍໃຊ້ເງິນກີບ ແລ້ວກໍໄປຊື້ເງິນຕາໄດ້ຢູ່ແລ້ວ. ໂອ້ ເຮົາມີແອັບເນາະ LFX ແມ່ນໆໆ. ໄດ້ຍິນຂ່າວວ່າທະນາຄານກາງປ່ອຍລະບົບໃໝ່ ຊື່ວ່າ CMS ເນາະ. ເວລານີ້ ທະນາຄານແຫ່ງ ສປປ ລາວ ພ້ອມແລ້ວທີ່ຈະເປີດນຳໃຊ້ລະບົບ CMS ຢ່າງເປັນທາງການ. ຜ່ານມານີ້ເຮົາກໍຍັງບໍ່ທັນມີລະບົບທີ່ຊັດເຈນ ຊິໄປຮູ້ວ່າຜູ້ສົ່ງອອກລາຍງານຂໍ້ມູນຊັດເຈນໃຫ້ເຈົ້າບໍ່ ໂອ້ ຖືກຕ້ອງບໍ່ ຕົວະແດ່ເນາະ. ເພາະສະນັ້ນລະບົບ CMS ຂອງເຮົານີ້ຈະຮູ້ເລີຍ ມັນຈະກວດທັງເວລາປະລິມານສິນຄ້າທີ່ເຈົ້າສົ່ງອອກ ແລ້ວມູນຄ່າຂອງມັນຊິເປັນເທົ່າໃດ. ແລ້ວອີກຢ່າງໜຶ່ງທີ່ສຳຄັນແມ່ນທະນາຄານແຫ່ງ ສປປ ລາວ ຈະສາມາດຄາດຄະເນວ່າເດືອນໃດເຮົາຊິມີເງິນເຂົ້າມາແນວໃດ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ມື້ນີ້ລາຍການພາທອກກໍຮູ້ສຶກເປັນກຽດ ມື້ນີ້ທີ່ທ່ານຮອງຜູ້ວ່າໃຫ້ກຽດມາເຂົ້າໃນລາຍການຂອງພວກເຮົາ ແລ້ວກໍມາສຳພາດຢູ່ໃນທະນາຄານກາງເນາະ ເຖິງສະຖານທີ່. ສະບາຍດີທ່ານ ອະລຸນ ບຸນຍົງ ເນາະ ຮອງຜູ້ວ່າທະນາຄານກາງ. ມື້ນີ້ຫຼາຍຄົນຢາກຮູ້ບາງຂໍ້ມູນກ່ຽວກັບນະໂຍບາຍໃໝ່ຂອງ ທຫລ ໂດຍສະເພາະລະແມ່ນນະໂຍບາຍ 155 ທີ່ປະກາດໃຊ້ເມື່ອກ່ອນນີ້ ເມື່ອວັນພຸດທີ່ປະກາດໄປເມື່ອກີ້ນີ້. ຫຼາຍຄົນກໍມີຄຳເຫັນໃນໂລກຂອງໂຊຊຽວມີເດຍວ່າ ເປົ້າໝາຍນະໂຍບາຍນີ້ແມ່ນເພື່ອອີ່ຫຍັງ? ບໍ່ຢາກໃຫ້ຄົນໃຊ້ເງິນຕາບໍ່ ຫຼືຢາກໃຫ້ຄົນຖອນເງິນອອກເປັນເງິນສົດໃຊ້ບໍ່? ຫຼາຍຄົນມີຫຼາຍຄຳເຫັນ ຖືວ່າເປັນກະແສຮິດຮອດແຮງ ເພື່ອໃຫ້ທັງສັງຄົມເຂົ້າໃຈ ທັງລາຍການພາທອກກໍເລີຍ ໂອ້ ໄດ້ປະສານຂໍມາສອບຖາມຂໍ້ມູນເພີ່ມກັບທ່ານຮອງຜູ້ວ່າ. ຈັ່ງນັ້ນກໍຂໍໃຫ້ຮອງຜູ້ວ່າອະທິບາຍຊີ້ແຈງອັນນີ້ ເປັນມາຈັ່ງໃດນະໂຍບາຍ 155 ນີ້? 155 ນີ້ທີ່ຈິງແມ່ນຂໍ້ຕົກລົງເນາະ, ຂໍ້ຕົກລົງເລກທີ 155 ເປັນຂໍ້ຕົກລົງວ່າດ້ວຍການຄຸ້ມຄອງບັນຊີເງິນຝາກເງິນຕາຕ່າງປະເທດຢູ່ ສປປ ລາວ. ເນື້ອໃນຂອງຂໍ້ຕົກລົງນີ້ແມ່ນເວົ້າເຖິງການເກັບຄ່າທຳນຽມໃນການໂອນເງິນຕາຕ່າງປະເທດຈາກບັນຊີເນາະ. ເຮົາຊິໂອນຢູ່ເຄົາເຕີ ຫຼືວ່າໂອນຈາກແອັບຕ່າງໆຢູ່ໃນມືຖື ຫຼືວ່າຈາກເຄື່ອງມືຕ່າງໆທາງອີເລັກໂທຣນິກ ແມ່ນຈະເກັບຄ່າທຳນຽມ. ເນື້ອໃນຫຼັກແມ່ນເກັບຄ່າທຳນຽມກັບປະກອບເອກະສານ. ຄັນວ່າໂອນຈຳນວນໜ້ອຍ ຈະບໍ່ໄດ້ປະກອບເອກະສານເນາະ ໃນວົງເງິນທີ່ພວກເຮົາກຳນົດ. ຖ້າໂອນຫຼາຍ ແມ່ນຈະເກັບຄ່າທຳນຽມ ແລ້ວກໍປະກອບເອກະສານ. ຄວາມໝາຍຄຳວ່າໂອນນີ້ແມ່ນເພື່ອຊຳລະ ຫຼືວ່າເພື່ອໂອນໃຫ້ກັນຊື່ ໆ? ລວມທັງໝົດເນາະ, ໂອນຊື່ໆ ໂອນໃຫ້ກັນ ສົມມຸດວ່າໃນຄອບຄົວ ມອບໃຫ້ກັນຈັ່ງຊີ້ ມອບໃຫ້ກັນ ຫຼືວ່າໂອນຊຳລະ ຫຼືວ່າໂອນຈຸດປະສົງອື່ນໆ ຈະຕ້ອງລະບຸເນາະ. ເພາະວ່າໂຕນີ້ຈຸດປະສົງຂອງເຮົາກໍແມ່ນເພື່ອສົ່ງເສີມນຳໃຊ້ເງິນກີບ ແລ້ວກໍຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດຢູ່ໃນສັງຄົມເນາະ ຫຼືວ່າໃຫ້ການນຳໃຊ້ເງິນຕາຕ່າງປະເທດນີ້ນະ ມັນມີເປົ້າໝາຍທີ່ຊັດເຈນ. ບາງເທື່ອມັນມີການແລກປ່ຽນນອກລະບົບເນາະ, ໂອນເງິນຕາໃຫ້ກັນອີ່ຫຍັງນີ້ນະ ຊຶ່ງມັນຈະເປັນການປັ່ນປ່ວນອັດຕາແລກປ່ຽນເນາະ. ເພາະສະນັ້ນພວກເຮົາຢາກຈຳກັດໂຕນີ້. ສະຫຼຸບກໍໝາຍຄວາມວ່ານະໂຍບາຍນີ້ຢາກໃຫ້ຄົນໂອນກັນ ຊຳລະກັນພາຍໃນ ໂອນມອບໃຫ້ກັນເປັນເງິນກີບພາຍໃນປະເທດ. ເປັນເງິນກີບ ແມ່ນ. ຜ່ານມາຢາກວ່າເສລີນະ ໃຜຢາກໂອນໃຫ້ໃຜ ຢາກຊຳລະ ຢາກເປັນເງິນໂດລາ ເງິນບາດກໍໄດ້ ເງິນຢວນກໍໄດ້ ແຕ່ເທື່ອນີ້ ທຫລ ຮັດກ່ຽວຂຶ້ນ. ເຈົ້າ. ໃນການຮັດກ່ຽວນີ້ ມັນຊິມີແນວກະທົບຫຼາຍບໍ່? ພາກທຸລະກິດ ຫຼື ປະຊາຊົນຊິບໍ່ມີຂໍ້ກັງວົນໃຈແບບວ່າມັນມີຄ່າທຳນຽມເກີດຂຶ້ນ? ບໍ່ແມ່ນ ທຫລ ຢາກເພີ່ມຄ່າທຳນຽມ ດຶງງົບປະມານເຂົ້າບໍ່? ແລ້ວກໍຊອກກົນໄກນີ້ຂຶ້ນມາ ຫຼືມີຂໍ້ຈຳກັດອື່ນໆອີກ? ທ່ານຮອງຜູ້ວ່າຄິດວ່າຈັ່ງໃດນີ້? ເລື່ອງຜົນກະທົບທີ່ຈະເກີດຂຶ້ນເນາະ ສຳລັບຜູ້ນຳເຂົ້າ, ຜູ້ສົ່ງອອກ ແລະ ການນັກລົງທຶນນີ້ ຖືວ່າຍົກເວັ້ນລະ. ການໂອນເງິນລະຫວ່າງປະເທດນີ້ຖືວ່າມັນມີການຍົກເວັ້ນ ບໍ່ກະທົບ ບໍ່ກະທົບ. ຕ່າງປະເທດມາລາວ, ລາວໄປຕ່າງປະເທດຍັງຄືເກົ່າ ຍັງຄືເກົ່າ ສຳລັບນັກລົງທຶນ ແລະ ກະຜູ້ທີ່ໄດ້ຮັບອະນຸຍາດ. ແຕ່ມັນອາດຈະມີຜົນກະທົບກັບຜູ້ທີ່ບໍ່ໄດ້ຈົດທະບຽນເປັນຜູ້ນຳເຂົ້າສົ່ງອອກ ແຕ່ວ່າຢາກເຮັດການໂອນເງິນ ຕົວຢ່າງ ມີການນຳເຂົ້າສິນຄ້າທີ່ບໍ່ໄດ້ຮັບອະນຸຍາດ ລັກລອບເອົາເຂົ້າມາອີ່ຫຍັງຫັ້ນນະ ແລ້ວຢາກຂາຍສິນຄ້າເປັນເງິນຕາຕ່າງປະເທດ ໂອນຊຳລະກັນ ພວກນີ້ຈະໄດ້ຮັບຜົນກະທົບເນາະ. ເຖິງແມ່ນວ່າພວກນີ້ຈະສາມາດເຂົ້າເຖິງຕະຫຼາດ LFX ສາມາດຊື້ຂາຍເງິນຕາໄດ້ ແຕ່ໄດ້ຈຳນວນໜ້ອຍ ອາດຈະບໍ່ພຽງພໍ ຫຼືວ່າຈຳນວນໜຶ່ງອາດຈະມີການແລກປ່ຽນຊື້ຂາຍ ໂອນເງິນແລກປ່ຽນກັນຢູ່ໃນລະບົບນີ້ແຫຼະ ບໍ່ແມ່ນນອກລະບົບເນາະ. ໃຊ້ເຄື່ອງມືທະນາຄານໃນການໂອນເພື່ອວ່າແລກປ່ຽນກັນນີ້ ພວກນີ້ຈະໄດ້ຮັບຜົນກະທົບ ຍ້ອນວ່າເຮົາຈະໃຫ້ລະບຸເປົ້າໝາຍຂອງການຊຳລະຊັດເຈນ, ການໂອນຊັດເຈນເນາະ ແລ້ວກໍເກັບຄ່າທຳນຽມ. ເຈົ້າ. ຄ່າທຳນຽມໄດ້ຍິນຂ່າວວ່າສູງພໍສົມຄວນ ປະມານ 0.5% ເຫັນຕາມຄອມເມັນຂອງໂລກໂຊຊຽວມີເດຍເນາະ ວ່າສົມມຸດວ່າເຮົາໂອນລ້ານໂດລາ ກໍຊິປະມານຢູ່ 5,000 5,000 ໂດລາ ມັນຊິບໍ່ຫຼາຍໂພດບໍ່ ທ່ານຮອງຜູ້ວ່າ? ມັນຊິບໍ່ໜັກໂພດບໍ່ ສຳລັບຜູ້ປະກອບການ? ອັນນີ້ພວກເຮົາໄດ້ສຶກສາຄົ້ນຄວ້າ ນຳບັນດາປະເທດຕ່າງໆ ທັງອ້ອມຂ້າງ ທັງທຸກບ່ອນແຫຼະເນາະ ຫຼາຍປະເທດນີ້ຈະບໍ່ໃຫ້ມີຕົວນີ້ເລີຍເນາະ ຝາກເປັນເງິນຕາຕ່າງປະເທດ ເປີດບັນຊີເງິນຕາຕ່າງປະເທດນີ້ຈະບໍ່ໄດ້ ນອກຈາກຜູ້ທີ່ເຮັດທຸລະກິດທີ່ກ່ຽວຂ້ອງແທ້ໆເນາະ ຜູ້ທີ່ເຮັດສາມາດເປີດໄດ້ແລ້ວ ການໂອນນີ້ນະ ເຂົາເຈົ້າກໍເກັບເປັນອັດຕາຕ່ຳສຸດແມ່ນ 0.5% ແລ້ວເຂົາເຈົ້າຈະເກັບນຳທັງຜູ້ໂອນກໍເກັບ ຜູ້ຮັບກໍເກັບ ໄປຖອນເຂົາກໍເກັບ ເຂົ້າກໍເກັບ ອອກກໍເກັບ ແມ່ນ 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 ແຕ່ວ່າຂອງເຮົານີ້ເອົາ 0.5% ແຕ່ເຮົາກຳນົດເພດານໄວ້ເນາະ ເພດານຂອງພວກເຮົານີ້ມັນບໍ່ເກີນ 50 ໂດລາ ໂອ້ ແປວ່າເນາະ ຊິໂອນເງິນເທົ່າໃດກໍຕາມ ແມ່ນ 0.5% ແຕ່ບໍ່ເກີນ 50 ໂດລາ ຖ້າວ່າລ້ານໂດລານີ້ໂອນກັນພາຍໃນ ສາເນາະ ເຈົ້າ ຫຼືວ່າລ້ານບາດຊະເນາະ ຫຼືວ່າກໍເອົາແຕ່ 0.5% ເຈົ້າ ຫຼືວ່າປະມານ 50 ໂດລາພໍ ເຈົ້າ 50 ໂດລາ ບໍ່ເກີນຫັ້ນ ບໍ່ເກີນຫັ້ນ ໂອ້ ທີນີ້ປະຊາຊົນຫຼາຍຄົນບໍ່ເຂົ້າໃຈຕົວນີ້ ພາກັນແຕກຕື່ນ ຂ້າພະເຈົ້າກໍໄດ້ໂທລະສັບມາ ໂອ້ ລາຍການ Phra Talk ລອງໄປຖາມໄປເບິ່ງດູ ແມ່ນໃຜຊິຂາຍເຄື່ອງໃຫ້ເຮົານີ້ ຄ່າທຳນຽມ 0.5% ໂອ້ ໝາຍວ່າເພິ່ນໃຫ້ຄວາມຊັດເຈນວ່າບໍ່ເກີນ 50 ໂດລາ ບໍ່ເກີນ 50 ໂດລາ ແລ້ວມີຂັ້ນຕ່ຳບໍ່? ຂັ້ນຕ່ຳແມ່ນບໍ່ຫຼຸດ 1 ໂດລາ ໂອ້ ຊິໂອນເທົ່າໃດກໍຕາມ ຂັ້ນຕ່ຳແມ່ນ 1 ໂດລາ 1 ໂດລາ ຂ້າພະເຈົ້າວ່າຮັບໄດ້ ປະຊາຊົນນີ້ ຄິດວ່າບໍ່ມີຫຍັງກະທົບ ເຈົ້າ 50 ໂດລາ ມັນກໍຄືທຳນຽມ ແມ່ນ ຄົນທົ່ວໄປ ມັນກໍຄືທຳມະດາຊັ້ນນະ ຊັ້ນນະໂຍບາຍນີ້ ທ່ານຮອງຜູ້ວ່າມອງວ່າ ຄັນປະກາດນີ້ ຊິໃຫ້ຄົນນີ້ຫັນມາໃຊ້ເງິນກີບເພີ່ມຂຶ້ນບໍ່? ພວກເຮົາເຊື່ອວ່າຄົນຈະໃຊ້ເງິນກີບຫຼາຍຂຶ້ນເນາະ ຍ້ອນວ່າການໃຊ້ເງິນກີບ ການໂອນເງິນກີບນີ້ ຄ່າທຳນຽມມັນຕ່ຳເນາະ ຫຼືບາງກໍລະນີອາດຈະບໍ່ມີເນາະ ບາງທະນາຄານອາດຈະບໍ່ມີ ຄືພວກເຮົາໃຊ້ຜ່ານມານີ້ແຫຼະ ກໍຊິມີໂອນຄັ້ງໜຶ່ງ 1,000 ກີບ 2,000 ກີບ ແຕ່ວ່າເງິນຕາຕ້ອງໄດ້ໃຊ້ເນາະ ເພາະສະນັ້ນເລືອກເອົາໂລດວ່າຈະໃຊ້ແບບບໍ່ມີຄ່າທຳນຽມບໍ່ ຫຼືວ່າຈະໃຊ້ ນະໂຍບາຍນີ້ນະ ທ່ານຮອງຜູ້ວ່າ ເມື່ອກີ້ທ່ານຮອງຜູ້ວ່າວ່າປະເທດອ້ອມຂ້າງນີ້ ລະບຽບນີ້ຍິ່ງຮັດກຸມກວ່າບ້ານເຮົາ ເຄີຍໄດ້ຍິນມາເລີຍ ຢູ່ໄທນີ້ໂອນເງິນເປັນໂດລາບໍ່ໄດ້ເລີຍພາຍໃນປະເທດ ບໍ່ໄດ້ ບໍ່ໄດ້ ຫຼືແມ້ກະທັ່ງຢູ່ຈີນ ຂ້າພະເຈົ້າໄປມາ ບໍ່ໄດ້ ຊິເອົາເງິນໂດລາໄປຈ່າຍນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້ ບັງຄັບ ມັນຕ້ອງໄປແລກ ເຈົ້າ ໂອ້ ຊິເຂົ້າໄປແລກຫັ້ນກະບໍ່ງ່າຍເດ້ ບໍ່ງ່າຍ ຖາມພາສປອດ ຖາມຫຍັງ ແຕ່ວ່າຢູ່ລາວນີ້ຖືວ່າຜ່ານມາຖືວ່າເງື່ອນໄຂຄ່ອນຂ້າງດີພໍສົມຄວນ ເຈົ້າ ແຕ່ບັດນີ້ຄືວ່າຮັດກຸມເນາະ ຊິຮັດກຸມເຂົ້າໄປ ເຈົ້າ ແມ່ນ ຮັດກຸມເຂົ້າໄປ ແມ່ນ ບັດນີ້ປະຊາຊົນກໍຝາກຖາມວ່າ ອະນາຄົດມັນຊິບໍ່ແມ່ນ 1% ບໍ່? ມື້ນີ້ 0.5 ທ່ານຮອງຜູ້ວ່າມີຄວາມໝັ້ນສັນຍາວ່າຈັ່ງໃດຕົວນີ້ ກັບປະຊາຊົນຕົວນີ້? ເລື່ອງການຂຶ້ນຄ່າທຳນຽມອີກຕື່ມນີ້ຄືຊິຍັງບໍ່ທັນພິຈາລະນາເນາະ ກະຊິຢູ່ລະດັບນີ້ແຫຼະ ເພາະວ່າມັນຕ້ອງຢູ່ໃນລະດັບດຽວກັບທີ່ໃນສາກົນໃນປະເທດຕ່າງໆ ພວກເຮົາຈະບໍ່ເອົາເກີນເຂົາເຈົ້າຢູ່ແລ້ວ ເຂົາເຈົ້າເອົາຫຼາຍກວ່າເຮົາ. ໂອ້ ສະນັ້ນມື້ນີ້ຮອງຜູ້ວ່າໃຫ້ຄຳຕອບຄ່ອນຂ້າງຊັດເຈນ ຂ້າພະເຈົ້າເອງກໍຍັງຕື່ນຕົກໃຈເບື້ອງຕົ້ນວ່າ ປາໂທ້ ຄ່າທຳນຽມ 0.5% ມັນຈະບໍ່ໜັກໂພດບໍ່? ມື້ນີ້ຫັ້ນຮອງຜູ້ວ່າເວົ້າແລ້ວວ່າທຸກຢ່າງນີ້ 0.5% ແຕ່ຈັ່ງໃດກໍບໍ່ເກີນ 50 ໂດລາ ແລະ ຂັ້ນຕ່ຳ 1 ໂດລາ. ເອົ້າ ເຈົ້າ ປະຊາຊົນທີ່ໄດ້ຟັງກໍຄືຊິສະບາຍໃຈ ມື້ນີ້ສະບາຍໃຈ. ຍັງມີຄຳຖາມອີກ ເພາະວ່າບາງຄົນຍັງກັງວົນໃຈວ່າ ປ້າ ຄັນຈັ່ງໃດ 0.5% ກໍຍັງສູງຢູ່ 50 ໂດລາກໍຍັງສູງຢູ່ ພາກັນຖອນເງິນສົດອອກມາແລ້ວໄປຊຳລະກັນ ມອບໃຫ້ກັນ ມັນຊິບໍ່ດີກັນບໍ່? ເກັບໄວ້ຢູ່ບ້ານຊິບໍ່ດີກັນບໍ່? ຈັ່ງໃດໂອນມື້ນີ້ກໍ 0.5 ມື້ອື່ນກໍ 0.5 ມື້ຕໍ່ໄປກໍ 0.5 ໝົດເດືອນມາແລ້ວກໍ ໂອ້ຍ ມັນຫຼາຍພັນເດ້ບັດນີ້. ອັນນີ້ຄືປະຊາຊົນອີກມຸມມອງໜຶ່ງນະ ໃຫ້ຄຳເຫັນມາ ທ່ານຮອງຜູ້ວ່າ ວ່າຄິດວ່າຈັ່ງໃດຕົວນີ້? ເຈົ້າ ສຳລັບຖອນເງິນໄປໄວ້ເຮືອນກ່ອນເນາະ ການຖອນເງິນໄປໄວ້ເຮືອນນີ້ມັນບໍ່ມີເຫດຜົນ ເພາະວ່າມັນບໍ່ເກີດປະໂຫຍດຫຍັງ. ເຮົາເອົາເງິນໄວ້ທະນາຄານຍັງໄດ້ດອກເບ້ຍເນາະ ອີກຢ່າງໜຶ່ງເອົາໄປໄວ້ເຮືອນນັ້ນ ມັນມີຄວາມສ່ຽງຕໍ່ການປຸ້ນການຈີ້ ຕໍ່ໄຟໄໝ້ ຫຼືວ່າເຈົ້າຮັກສາບໍ່ດີ ໜູກັດ ມັນເຮັດໃຫ້ໃບເງິນຂອງເຈົ້າມັນເສຍຄຸນນະພາບ ເວລານັ້ນເຈົ້າເອົາເຂົ້າມາທະນາຄານນັ້ນຈະບໍ່ມີໃຜຮັບ ແລ້ວຫຼືວ່າເຈົ້າຈະໄປຊຳລະກໍບໍ່ມີໃຜຮັບ. ອັນທີສອງວ່າເອົາເງິນສົດໄປຊຳລະກັນດີບໍ່ ໂດຍສະເພາະເງິນຕາຕ່າງປະເທດເນາະ ອັນນີ້ກໍມີຄວາມສ່ຽງເນາະ ຜູ້ຮັບເຂົາຊິໝັ້ນໃຈບໍ່ ຮັບວ່າເງິນທີ່ເຈົ້າມາໃຫ້ນີ້ມັນແມ່ນເງິນແທ້ ມັນຊິບໍ່ແມ່ນມີເງິນປອມເນາະ ໄດ້ກວດ ໄດ້ນັບ ໄດ້ເຊັກ ໄດ້ກັນອີກ. ສົມມຸດວ່າໃບ 100 ໂດລາປອມຈັກໃບສອງໃບນີ້ ເຈົ້າຊິບໍ່ຫຼຸບທຶນລະຫວາ? ເພາະສະນັ້ນເຂົາຈະບໍ່ບອກໃຫ້ເຈົ້າເອົາໄປໂອນເຂົ້າບັນຊີໃຫ້ຂ້ອຍຄືນ ເຈົ້າເສຍເວລາ ເຈົ້າເສຍຕົ້ນທຶນອັນນີ້ຕ່າງໆເນາະ. ເພາະສະນັ້ນການຊຳລະດ້ວຍມູນຄ່າສູງຕ່າງໆນີ້ ການເສຍ 50 ໂດລານີ້ມັນບໍ່ແພງ ທຽບກັບຄວາມສະດວກສະບາຍ ຄວາມປອດໄພຂອງເຈົ້າ ຄວາມປອດໄພຂອງເຈົ້າ. ແມ່ນໆ ຮອງຜູ້ວ່ານີ້ ຂ້າພະເຈົ້າກໍເຫັນດີໃນນາມມຸມຕົວເອງ ເຮັດທຸລະກິດນຳ ກໍເຫັນວ່າການເສຍຄ່າທຳນຽມເລັກນ້ອຍນີ້ ກໍທຽບກັບ ໂອ້ ຕ້ອງໄປຖອນເງິນ ຕ້ອງໄປນັບເງິນຢູ່ທະນາຄານ ນັ້ນຄືເວລາເນາະ ເສຍໄປເນາະ. ແມ່ນໆ ບັດນີ້ໄປມອບໄປຈ່າຍໝູ່ ກໍມານັບກັນອີກ ກວດກັນອີກ ວ້າໂທ້ ອັນເວລາເຮົາຊົ່ວໂມງໜຶ່ງ 2 ຊົ່ວໂມງ ດີບໍ່ດີມັນແພງກວ່າຄ່າທຳນຽມ 0.5% ອີກ. ແລ້ວກໍຊ່ວງນີ້ກໍເປັນຂ່າວເລື່ອງໄຟໄໝ້ ກໍຢາກວ່າຮອດຮິດແດ່ຊ່ວງນີ້. ແມ່ນໃຜເອົາເງິນເອົາຄຳໄວ້ຢູ່ເຮືອນຢູ່ຊານ ກໍມັນກໍມີຄວາມສ່ຽງຄືທ່ານຮອງຜູ້ວ່າເວົ້າເນາະ. ທັງການປຸ້ນການຈີ້ ຄັນມີແຕ່ບໍ່ຢາກເສຍຄ່າທຳນຽມ ກໍມີແຕ່ໂອນເງິນກີບຫັ້ນແຫຼະ ຄືເວົ້າແຫຼະ ໂອນ ດີກ່ອນເນາະ ເຮົາຢູ່ຄົນລາວກໍໃຊ້ເງິນກີບ ແລ້ວກໍໄປຊື້ເງິນຕາໄດ້ຢູ່ແລ້ວ. ເຮົາມີຕະຫຼາດຂາຍໃຫ້ເຈົ້າຢູ່ແລ້ວ. ໂອ້ ເຮົາມີແອັບເນາະ LFX ແມ່ນໆໆ. ອັນຮອງຜູ້ວ່າ ວັນນີ້ກັບມາຖາມຄຳຖາມ LFX ໜ້ອຍໜຶ່ງ. ຂ້າພະເຈົ້າກໍເປັນໜຶ່ງໃນຜູ້ໄດ້ລອງໃຊ້ LFX ເຈົ້າ ຮູ້ສຶກວ່າມີປະສິດທິ ທິພາບ ປະສິດທິຜົນຫຼາຍ. ປັດຈຸບັນນີ້ກໍເລີ່ມເກືອບທຸກທະນາຄານເນາະ ເຈົ້າ ທີ່ເຂົ້າຮ່ວມໂຄງການນຳເຮົາ. ເຈົ້າ ບັດນີ້ປະຊາຊົນຍັງມີຄຳຖາມວ່າ LMX ນີ້ ຄ່າທຳນຽມມື້ນີ້ມັນບໍ່ສູງໂພດບໍ່? ຝາກສູງ 0.25 ຝາກໜຶ່ງ 0.25. ໃນຕົວຈິງນີ້ 0.25 ມັນຄ່ອນຂ້າງສົມເຫດສົມຜົນແຫຼະນະ ຕາມການຄົ້ນຄວ້າຂອງເຮົາ ເພາະວ່າເຮົາມີສະໜອງໃຫ້ທ່ານຢູ່ຕະຫຼອດ ທ່ານຢາກໄດ້ ທ່ານຍາມໃດທ່ານກໍສາມາດໄດ້. ເພາະວ່າຈັກໜ້ອຍອີກຕື່ມໃນໄລຍະມໍ່ໆນີ້ ພວກເຮົາກຳລັງຄົ້ນຄວ້າເລື່ອງການຂະຫຍາຍເວລາຂອງຕະຫຼາດ ເພື່ອວ່າໃຫ້ສະດວກສະບາຍໃນການຊື້ອີກຕື່ມ ອາດຈະມີການຄົ້ນຄວ້າໃນການເພີ່ມວົງເງິນຂຶ້ນອີກຕື່ມ ເພື່ອໃຫ້ຊື້ໄດ້ຫຼາຍຂຶ້ນຫັ້ນນະ. ດຽວນີ້ໝາຍວ່າເປີດແຕ່ວັນຈັນຮອດວັນສຸກເນາະ ທ່ານຮອງຜູ້ວ່າເນາະ ເສົາອາທິດປິດ ປິດ ຮອດ 5 ໂມງແລງກໍປິດເນາະ ປະມານ. ແມ່ນ ດຽວນີ້ແມ່ນ 9 ໂມງຫາ 2 ໂມງເນາະ ເຮົາອາດຈະຂະຫຍາຍເວລານີ້ ອາດຈະເປັນ 9 ໂມງຫາ 3 ໂມງບໍ. ມີຄວາມໝາຍບໍ່ ເປັນຫຍັງເຮົາຕ້ອງລັອກເວລາ ຕ້ອງຢຸດຮອດແຕ່ 2 ໂມງ ເປັນຫຍັງເຮົາຄືບໍ່ໃຫ້ມັນຟຣີ 24 ຊົ່ວໂມງເລີຍ? ເພາະວ່າເຮົາຄິດໃສ່ການສະໜອງເງິນຕາໂຕນີ້ ເຮົາສະໜອງໃຫ້ສຳລັບການໃຊ້ຈ່າຍຊີວິດປະຈຳວັນຂອງພວກເຮົາຊື່ໆເນາະ ເຮົາບໍ່ຈຳເປັນຈະຕ້ອງໄປຂະຫຍາຍເວລາ 24 ຊົ່ວໂມງບໍ ຫຼືວ່າຂະຫຍາຍເວລາອັນເກີນຊົ່ວໂມງການເຮັດວຽກຂອງທະນາຄານຫັ້ນນະ. ເພາະວ່າຄັນແມ່ນຂະໜາດນັ້ນນີ້ ມັນອາດຈະເປັນການຊື້ຂາຍເພື່ອເກັງກຳໄລ ເພື່ອໂນ້ນເພື່ອນີ້ໄປແລ້ວ ມັນຈະຜິດຈຸດປະສົງຂອງເຮົາແລ້ວເນາະ. ຄັນຊື້ຂາຍເພື່ອໃຊ້ຈ່າຍທົ່ວໄປ ແກ້ໄຂຊີວິດການເປັນຢູ່ ຕົວຢ່າງວ່າຊິໄປທ່ອງທ່ຽວບໍ ເຈັບເປັນບໍ ໄປການສຶກສາບໍ ອັນນັ້ນອັນນີ້ ວາງແຜນດີໆ ແລ້ວກໍມາຊື້ຢູ່ໃນນີ້. ຂ້າພະເຈົ້າວ່າແອັບນີ້ສະດວກແທ້ໆ ທ່ານຮອງຜູ້ວ່າ. ເຈົ້າ ໝາຍຄວາມວ່າມັນມີຮອດສົມທຽບລາຄາກັນ ຜູ້ໃດ ເຈົ້າ ລະຫວ່າງຜູ້ຊື້ ແມ່ນ ຜູ້ຂາຍ buy and sell ຈົນມີຂ່າວລືຈັກແມ່ນແທ້ຫຼືແມ່ນປອມ ເຂົາເຈົ້າວ່ານັບແຕ່ມື້ລອນ LMX ມານີ້ ຖືວ່າຄົນມາໃຊ້ຫຼາຍໃນກ່ອນຕະຫຼາດຫຼັກຊັບອີກ ຢູ່ຫັ້ນ ຢູ່ແຖວໜ້າໄອເທັກຫັ້ນເນາະ. ເຈົ້າ ຊື້ຂາຍມື້ໜຶ່ງ ບາງເທື່ອໝົດປີຍັງບໍ່ສ່ຳເດືອນໜຶ່ງ ເຈົ້າ LMX ຊ້ຳບັດນີ້. ເຈົ້າ ແມ່ນ. ອັນນີ້ແມ່ນແທ້ບໍ່ ຂໍ້ມູນ? ກໍແມ່ນແທ້ເນາະ ແລ້ວກໍຖືວ່າເປັນຄວາມສຳເລັດອັນໜຶ່ງຂອງທະນາຄານແຫ່ງ ສປປ ລາວ ທີ່ພວກເຮົາປິດຮ້ານແລກປ່ຽນເນາະ ໃນທ້າຍປີ 2023 ແລ້ວເຮົາຄົ້ນຄວ້າໃນການສ້າງຕະຫຼາດ LFX ຂຶ້ນມາທົດແທນ ແລະ ຖືວ່າມັນໄດ້ຜົນ ໂປ່ງໃສ ສະດວກສະບາຍ ແມ່ນ ແລ້ວກໍອຳນວຍຄວາມສະດວກໃຫ້ແກ່ປະຊາຊົນອີກ. ແມ່ນ ເປັນສ່ວນໜຶ່ງທີ່ເຮັດໃຫ້ອັດຕາແລກປ່ຽນພວກເຮົາມີສະຖຽນລະພາບ. ເມື່ອກີ້ທ່ານຮອງຜູ້ວ່າວ່າຮ້ານແລກປ່ຽນເງິນຕາຫຼຸດລົງ ຄວາມໝາຍວ່າຫຼຸດລົງ ຫຼຸດຈາກເທົ່າໃດ ເທົ່າໃດ? ປິດໝົດເລີຍ ເປັນສູນເລີຍ. ດຽວນີ້ບໍ່ມີຮ້ານແລກປ່ຽນເລີຍເນາະ ໝາຍເຖິງຮ້ານແລກປ່ຽນຂອງເອກະຊົນເນາະ ທີ່ຖືກກົດໝາຍບໍ່ມີແລ້ວ. ເຈົ້າ ທີ່ຖືກກົດໝາຍນີ້ບໍ່ມີ. ເມື່ອກ່ອນອາດຈະມີຖືກກົດໝາຍແດ່ ບໍ່ຖືກກົດໝາຍ. ເຈົ້າ ດຽວນີ້ອັນຖືກກົດໝາຍ 100% ບໍ່ມີ. 100% ຄັນຫາມີຢູ່ແມ່ນບໍ່ຖືກກົດໝາຍ. ແມ່ນ ບໍ່ຖືກກົດໝາຍ. ໂອ້ຍ ລະມັດລະວັງເດີ ຜູ້ໃດຊິໄປແລກເງິນມື້ນີ້. ທ່ານຮອງຜູ້ວ່າຢືນຢັນວ່າ ອັນທີ່ມີຢູ່ແມ່ນບໍ່ຖືກກົດໝາຍ. ບໍ່ຖືກກົດໝາຍ. ອັນທີ່ມີຢູ່ອາດຈະເປັນໜ່ວຍແລກປ່ຽນຂອງທະນາຄານ ຫຼືວ່າປ່ອງບໍລິການຂອງທະນາຄານເທົ່ານັ້ນ ທີ່ເປັນເອເຈັນຊີຂອງທະນາຄານ ທີ່ໄດ້ຮັບອະນຸຍາດ ສຳລັບມີການກວດກາ ມີການຕິດຕາມ. ຂ້າພະເຈົ້າກໍເຫັນວ່ານັບແຕ່ທາງທະນາຄານກາງໄດ້ປ່ອຍ LMX ນີ້ ເຫັນເງິນກີບເລີ່ມແຂງຄ່າເປັນບາດ 9 ບາດ 9 ບາດ 9. ມື້ນັ້ນຕອນປ່ອຍ ຂ້າພະເຈົ້າຍັງມອງວ່າເກືອບ 700 ພຸ້ນເດ້ ກີບຕໍ່ 1 ບາດ. ມາຮອດມື້ນີ້ຄືວ່າ 620 ບໍ 630 ປະມານນີ້. ແລ້ວກໍເບິ່ງແນວໂນ້ມນີ້ ຄັນອີກບໍ່ດົນນີ້ກໍຈະເປັນຕົກຕິດ 600 ກີບຕໍ່ 1 ບາດ. ຖ້າສະຫຼຸບນີ້ ປີນີ້ຖືວ່າເງິນກີບແຂງຄ່າຈັກເປີເຊັນ 2024 ເປັນຕົ້ນມານີ້? ເຮົາສະເລ່ຍເປັນແຕ່ລະເດືອນເນາະ ນັບຕັ້ງແຕ່ເດືອນສິງຫາປີ 2024 ເນາະ ກັນຍາ ຕຸລາ ມາຮອດຈົນຮອດກຸມພານີ້ ສະເລ່ຍທຽບເດືອນຕໍ່ເດືອນແລ້ວແມ່ນເງິນກີບນີ້ຖືວ່າແຂງຄ່າຂຶ້ນ ອາດຈະໜ້ອຍ ແຕ່ວ່າແຂງຄ່າ. ຊັ້ນກໍຖືວ່າຄ່າລຸ້ນ ປະຊາຊົນລາວຜູ້ໃດມີກະເກັບເງິນກີບໄວ້ໄດ້ຫຼາຍ ເພາະເງິນກີບຊິແຂງຄ່າ. ຂ້າພະເຈົ້າເຄີຍເວົ້າໃນລາຍການພາທອກ EP 4 ວ່າ ປ້າ ເບິ່ງເດີ ຈັກໜ້ອຍເງິນກີບໃນທ້າຍປີມັນຊິແຕະຮອດ 600 ກີບຕໍ່ 1 ບາດ. ບັດນີ້ມາເບິ່ງຮອດມື້ນີ້ ໂອ້ຍ ມັນກໍຈັກວ່າສ່ຳຕັບ ສ່ຳຄືກັນ ຄາດຄະເນ ຂ້າພະເຈົ້າຄາດຄະເນຕາມຄວາມຮູ້ສຶກດອກ ແຕ່ວ່າມື້ນີ້ມາລົມຮອງຜູ້ວ່າແລ້ວກໍແມ່ນອີ່ຫຼີເນາະ. ເຈົ້າ ແຂງຕົວເປັນເທື່ອລະບາດ 9 ບາດ 9. ແມ່ນ. ໄດ້ຍິນຂ່າວວ່າໄວໆນີ້ທະນາຄານກາງປ່ອຍລະບົບໃໝ່ຊື່ວ່າ CMS ເນາະ ເຊິ່ງຫຼາຍໆຄົນກໍອາດຈະເຄີຍເບິ່ງວິດີໂອ CMS ໃນໄລຍະຜ່ານມາ. ດ້ານນີ້ຢາກໃຫ້ຮອງຜູ້ວ່າຊີ້ແຈງເດີ ເປົ້າໝາຍແທ້ໆ CMS ນີ້ແມ່ນຢາກເຮັດເພື່ອຫຍັງ? ຊິໄປສ້າງຄວາມລຳບາກໃຫ້ແກ່ຜູ້ສົ່ງອອກບໍ ຫຼືວ່າຊິໄປສ້າງຄວາມຫຍຸ້ງຍາກໃຫ້ແກ່ທະນາຄານທຸລະກິດບໍ? ອັນນີ້ເປົ້າໝາຍຈຸດປະສົງນີ້ແມ່ນອີ່ຫຍັງອັນນີ້? ເຈົ້າ ລະບົບ CMS ເນາະ ແມ່ນ Capital Flow Management System ເປັນລະບົບບໍລິຫານກະແສເງິນຕາຕ່າງປະເທດ. ລະບົບນີ້ພວກເຮົາເປີດໃນວັນທີ 3 ເດືອນ 3 ເວລາ 3 ໂມງ 3 ນາທີ. ໂອ້ ເລກ 3 ມາເລີຍ ເລກ 3 ມາເລີຍ. ເພາະວ່າໂຕນີ້ມັນຈະເປັນທີ່ຈະໄປຕອບສະໜອງກັບນະໂຍບາຍອັນໂຕ 333 ຂອງພວກເຮົາ ໃນການຄຸ້ມຄອງກະແສເງິນຕາຕ່າງປະເທດເນາະ ຈາກການສົ່ງອອກ. ໝາຍຄວາມວ່າລະບົບນີ້ຈະເປັນລະບົບທີ່ໄປຕິດຕາມຂໍ້ມູນຂອງຜູ້ສົ່ງອອກ ວ່າເຈົ້າສົ່ງອອກສິນຄ້າປະລິມານເທົ່າໃດ ມູນຄ່າເທົ່າໃດ ເງິນຂອງເຈົ້າຈະເຂົ້າມາໃນຊ່ວງໃດ ເປັນສະກຸນໃດເນາະ. ເພາະວ່າລະບົບນີ້ພວກເຮົາເປັນລະບົບທີ່ເຊື່ອມຕໍ່ຂໍ້ມູນສາມກະຊວງຫຼັກ ກໍຄືຂໍ້ມູນຈາກທະນາຄານແຫ່ງ ສປປ ລາວ ເນາະ ລະບົບກະແສເງິນເຂົ້າອອກ, ຂໍ້ມູນຖານພາສີຂອງກະຊວງການເງິນ ແລະກະລະບົບຂໍ້ມູນວິສາຫະກິດຂອງກະຊວງອຸດສາຫະກຳການຄ້າ ເປັນການເຊື່ອມຂໍ້ມູນຂອງສາມລະບົບນີ້ເນາະ ແລ້ວເຮັດໃຫ້ການຕິດຕາມກະແສເງິນເຂົ້າອອກ ຕອນນີ້ກໍຊິແມ່ນກະແສເງິນເຂົ້າເນາະ ຈາກການສົ່ງອອກ ວ່າຊັ້ນຊະ ເຮົາຈະຮູ້ເລີຍວ່າ ສົ່ງອອກເທົ່າໃດ ສົ່ງອອກໄປໃສ ປະລິມານເງິນຊິເປັນເທົ່າໃດ. ອັນສະຫຼຸບກໍຄື CMS ນີ້ແມ່ນເພື່ອມາຮັບໃຊ້ນະໂຍບາຍ 333 ທີ່ ແມ່ນ ຮລ ປະກາດປີກາຍນີ້. ແມ່ນ ຜູ້ໃດກໍຕັ້ງປະເດັນມາຫຍັງ ນະໂຍບາຍ 333 ເລກອີ່ຫຍັງມາງາມແທ້. ແລ້ວກໍມື້ນີ້ທ່ານຮອງຜູ້ວ່າກໍຢືນຢັນວ່າ ເຮົາມີນະໂຍບາຍແລ້ວ ອັນນີ້ຄືເຄື່ອງມື ເຈົ້າ ຊິໄປຕິດຕາມ. ບໍ່ຕ່າງຫຍັງ ເຮົາມີນະໂຍບາຍ ບໍ່ມີຕຳຫຼວດໄປຕິດຕາມ ອັນນີ້ຄືຕຳຫຼວດໄປຕິດຕາມ ເຈົ້າ ຄົນສົ່ງອອກໄປແລ້ວ ແລ້ວເງິນຊິເຂົ້າມາ ເຈົ້າ ຕາມກຳນົດເວລາບໍ່ ຕາມຈຳນວນບໍ່ເນາະ ຄວາມໝາຍເນາະ. ເຈົ້າ ແລ້ວບັດນີ້ເປັນຫຍັງຄືເລືອກເອົາ 333 ກໍຍ້ອນວ່າມັນບັງເອີນກໍຖືກວັນທີ 3 ເຈົ້າ ເດືອນ 3 ກໍຊິເປີດເວລາ 3 ໂມງ 33 ນາທີ. ໂອ້ໂທ້ ແມ່ນເລກ 333 ຊິແມ່ນເລກປະຈຳຂອງປີ 2025 ຂອງ ຮລ ນະຄັບ ເຈົ້າວ່າ. ໃນການ launch CMS ນີ້ ເຮົາຄາດວ່າເງິນຕານີ້ຊິເພີ່ມເຂົ້າຣີເສີບປະມານເປັນມູນຄ່າເທົ່າໃດ ຕາມການຄາດຄະເນ ທ່ານຮອງຜູ້ວ່າພໍຈະຄຳນວນໄດ້ບໍ່ ຫຼືວ່າຄັນບໍ່ໃຊ້ກັບໃຊ້ນີ້ ເງິນຣີເສີບໃນເງິນຕາຊິເຂົ້າມາໃນລະບົບນີ້ຊິເພີ່ມຂຶ້ນຈັກເປີເຊັນ? ຄັນເຮົາເບິ່ງຕາມຂໍ້ມູນ ເຮົາຊິມີເງິນເຂົ້າຈາກການສົ່ງອອກນີ້ນະ ເຈົ້າ ຈະຢູ່ 70 ກວ່າເປີເຊັນ ຫາ 80 ເປີເຊັນແຫຼະ. ແຕ່ວ່າຜ່ານມານີ້ເຮົາກໍຍັງບໍ່ທັນມີລະບົບທີ່ຊັດເຈນ ຊິໄປຮູ້ວ່າຜູ້ສົ່ງອອກລາຍງານຂໍ້ມູນຊັດເຈນໃຫ້ເຈົ້າບໍ່. ໂອ້ ຖືກຕ້ອງບໍ່ ຕົວະແດ່ເນາະ. ເພາະສະນັ້ນລະບົບ CMS ຂອງເຮົານີ້ຈະຮູ້ເລີຍ ມັນຈະກວດທັງເວລາປະລິມານສິນຄ້າທີ່ເຈົ້າສົ່ງອອກ ແລ້ວມູນຄ່າຂອງມັນຊິເປັນເທົ່າໃດ ໃບຮຽກເກັບເງິນຂອງເຈົ້າເປັນເທົ່າໃດ. ເພາະສະນັ້ນແນ່ນອນວ່າກະແສເງິນເຂົ້າຈະເພີ່ມຂຶ້ນແນ່ນອນ ເພາະວ່າຄັນລາຍງານຂໍ້ມູນຕົວຈິງຈະເພີ່ມຂຶ້ນ. ແລ້ວອີກຢ່າງໜຶ່ງທີ່ສຳຄັນແມ່ນທະນາຄານແຫ່ງ ສປປ ລາວ ຈະສາມາດຄາດຄະເນວ່າເດືອນໃດເຮົາຊິມີເງິນເຂົ້າມາແນວໃດ. ໂອ້ ສົມມຸດຄົນສົ່ງອອກມື້ນີ້ ເດືອນໜ້າຊິມີເງິນຕາເຂົ້າໃດ ຈາກລະບົບນີ້ຕິດຕາມໄດ້. ແມ່ນ ແລ້ວເຮົາກໍຊິຮູ້ອີກວ່າເປັນເງິນຕາຕ່າງປະເທດສະກຸນໃດອີກທີ່ຈະເຂົ້າມາ. ລະບົບນີ້ຈະຊ່ວຍເຮັດໃຫ້ການບໍລິຫານຈັດການຂອງເຮົາ ລະຫວ່າງເງິນເຂົ້າ ແລະ ເງິນອອກນີ້ ໃຫ້ມັນມີຄວາມສົມດຸນກັນຫຼາຍຂຶ້ນ. ໂຕນີ້ແຫຼະເປັນປັດໄຈຫຼັກທີ່ຈະຮັກສາອັດຕາແລກປ່ຽນໃຫ້ມັນມີສະຖຽນລະພາບ. ປັດຈຸບັນນີ້ຖືວ່າໝົດທຸກທະນາຄານສາມາດໃຊ້ໄດ້ແລ້ວບໍ່? ໂຕນີ້ຍັງບໍ່ທັນໄດ້ໃຊ້ໝົດເທື່ອເນາະ ແຕ່ວ່າເຮົາຈະເປີດນີ້ ເຮົາຈະທົດລອງໃຊ້ກັບທະນາຄານການຄ້າຕ່າງປະເທດລາວເນາະ. ຫຼັງຈາກນັ້ນຈະມີທະນາຄານຢູ່ໃນເຄືອຂ່າຍຂອງພວກເຮົາ ໂດຍສະເພາະທະນາຄານໃຫຍ່ໆ ວ່າຊັ້ນຊະ ອີກສີ່ຫ້າທະນາຄານເນາະ ຈະເຂົ້າມາທົດລອງຢູ່ໃນລະບົບນີ້. ຫຼັງຈາກນັ້ນເຮົາຈະຂະຫຍາຍໄປທຸກທະນາຄານທີ່ມີບັນຊີຂອງຜູ້ສົ່ງອອກເປີດຢູ່ ຈະຕ້ອງເຂົ້າມາໃນລະບົບນີ້ໝົດ. ເບິ່ງໄດ້ ຂໍໂທດຄືນທ່ານຮອງຜູ້ວ່າເດີ. ເຈົ້າ ແປວ່າລະບົບນີ້ໝາຍຄວາມວ່າ ຄັນຖ້າຜູ້ສົ່ງອອກໄດ້ສົ່ງສິນຄ້າອອກໄປແລ້ວປຸບເນາະ ເຈົ້າ ຈະຕ້ອງຮູ້ວ່າມູນຄ່າສົ່ງອອກເທົ່າໃດ. ເຈົ້າ ແລ້ວກໍຕ້ອງຮູ້ວ່າເງິນຕ້ອງເອົາເຂົ້າມາທະນາຄານຢູ່ໃນລາວ ເຈົ້າ ເທົ່າໃດເນາະ. ເຈົ້າ ບັດນີ້ເຂົ້າມາແລ້ວປຸບ ແລ້ວມັນມາກ່ຽວຫຍັງກັບທະນາຄານ? ບາງເທື່ອເຂົາເຈົ້າເອົາມາແລ້ວເຂົາຈະຖອນໄປໃຊ້ອັນນັ້ນອັນນີ້ ຫຼືວ່າເຮົາຊິຕິດຕາມຈັ່ງໃດ? ມາແລ້ວຂ້ອຍຢາກແລກບໍ່ແລກບໍ່ ຈັ່ງໃດ? ເຮົາຊິມີຫຍັງຜົນປະໂຫຍດໃຫ້ແກ່ທະນາຄານກາງ? ລະບົບ CMS ຂອງພວກເຮົານີ້ເນາະ ຈະບອກວ່າ ເງິນເຂົ້າມາຈຳນວນເທົ່ານີ້ ເຈົ້າຕ້ອງຂາຍຈຳນວນເທົ່ານີ້ຕາມລະບຽບ 333 ທີ່ພວກເຮົາກຳນົດເນາະ ແລ້ວຈຳນວນທີ່ເຫຼືອເຈົ້າຊິເອົາໄປໃຊ້ນີ້ ລະບົບຈະເປັນຜູ້ຕິດຕາມເນາະ ວ່າເຈົ້າເອົາອອກໄປນອກ ໄປໃຊ້ຈ່າຍຫຍັງຖືກຕ້ອງຕາມລະບຽບກົດໝາຍບໍ່. ໂຕນີ້ຊິຍ້ອນກັບມາໂຕ 155 ຂອງເຮົານີ້ແຫຼະ. ໂອ້ ສະແດງວ່າເວລາສົ່ງອອກໄປຕົວຢ່າງ ມີມູນຄ່າເຂົ້າມາ 1 ລ້ານບາດຊະເນາະ. ເຈົ້າ ມາແລ້ວສົມມຸດວ່າແມ່ນສິນຄ້າກະສິກຳ ກໍຕ້ອງມີ 70-80 ເປີເຊັນ ຕ້ອງແລກເປັນເງິນກີບຕາມນະໂຍບາຍ 333. ເຈົ້າ ເຈົ້າ ແມ່ນ. ບໍ່ແລກໄດ້ບໍ່? ບໍ່ແລກນີ້ຖືວ່າຜິດກົດໝາຍເລີຍ. ແປວ່າສົມມຸດວ່າຄັນໃນລະບຽບມັນບອກວ່າກຳນົດຈັກມື້ຕ້ອງແລກ ລະບົບມັນກໍຊິ ລະບົບ ຄຳນວນໃຫ້ ຄຳນວນ ແລ້ວກໍເຮົາຈະກ້າວໄປເຖິງວ່າລະບົບຈະຕັດອັດຕະໂນມັດໃຫ້. ໂອ້ ແຕ່ວ່າພວກເຮົາກໍຊິມີການຮັບປະກັນຄືນເນາະ ວ່າສົມມຸດວ່າເຮົາເຄີຍຊື້ກັບບໍລິສັດຊ່ຳນີ້ ເວລາບໍລິສັດມີຄວາມຕ້ອງການ ຂໍຊື້ຄືນ. ໂອ້ ເພາະວ່າດຽວນີ້ຜູ້ປະກອບການຢ້ານດອກ ເພາະມາປຸບບໍ່ຢາກແລກ ເພາະຢ້ານ ອັນທີໜຶ່ງລະແມ່ນອັດຕາແລກປ່ຽນເປັນໂຕໃດກຳນົດນະ ຫຼືວ່າເອົາໂຕນີ້ໄປຊື້ LX ໄດ້ບໍ່ ຫຼືວ່າອັນທີສອງມາ ຜູ້ປະກອບການອາດຈະກັງວົນ ຄືທ່ານຮອງຜູ້ວ່າເວົ້າແລ້ວ ສາມາດຊື້ຄືນໃນອະນາຄົດໄດ້ບໍ່ ເພື່ອທຸລະກຳຂອງເຂົາເຈົ້າເອງ. ເຈົ້າ ທ່ານຮອງຜູ້ວ່າຢືນຢັນວ່າສາມາດເຮັດໄດ້ ກໍອາດຈະໃຫ້ປະຊາຊົນຜູ້ນຳໃຊ້ສະບາຍໃຈຂຶ້ນ. ເຈົ້າ ໃນມື້ນີ້ ເຈົ້າ ຂອບໃຈທ່ານຮອງຜູ້ວ່າ ທ່ານອະລຸນເນາະ ທີ່ໃຫ້ທາງລາຍການພາທອກມາຢ້ຽມຢາມ. ມື້ນີ້ພວກເຮົາໄດ້ເວົ້າຖາມປະເດັນນະໂຍບາຍ 155 ຜູ້ໃດກໍຖາມ ແມ່ນຫຍັງຄ່າທຳນຽມ 0.5 ເປີເຊັນ ແມ່ນອີ່ຫຍັງ ມັນຊິບໍ່ແພງແທ້ບໍ່? ອັນໂອນມື້ນີ້ກໍ 0.5 ມື້ອື່ນ ເພິ່ນຢືນຢັນລະ ບໍ່ແມ່ນ ໂອນເທົ່າໃດກໍຕາມ ແມ່ນບໍ່ເກີນ 50 ໂດລາ ສູງສຸດ ແລ້ວກໍຂັ້ນຕ່ຳແມ່ນ 1 ໂດລາ. ແຕ່ທີ່ສຳຄັນເພິ່ນຢືນຢັນແລ້ວວ່າ ໃຊ້ທະນາຄານນະເປັນສື່ກາງໃນການຊຳລະສະສາງນີ້ ມັນປອດໄພ ແລ້ວກໍສະດວກສະບາຍດີກວ່າເອົາເງິນປະໄວ້ຢູ່ເຮືອນ ແລ້ວກໍບໍ່ໄດ້ດອກເບ້ຍ ແລ້ວກໍສ່ຽງໃນການປຸ້ນການຈີ້ ຫຼືວ່າຕະໜູມາກິນ ປວກກິນ ຫຼືແມ້ກະທັ່ງອັກຄີໄພໄຟໄໝ້ທີ່ກຳລັງຮອດຮິດກັນຢູ່ມື້ນີ້. ທ່ານຮອງຜູ້ວ່າກໍໄດ້ອະທິບາຍວ່າເລື່ອງຂອງ LFX ແອັບແລກປ່ຽນເງິນຕາອອນລາຍທີ່ວ່າໂດ່ງດັງກັນຫຼາຍ ແລ້ວກໍຕໍ່ໄປສັນຍາວ່າຊິຂະຫຍາຍເວລາຈາກເຊົ້າຮອດ 2 ໂມງທ່ຽງ ກາຍເປັນອາດຈະ 5 ໂມງ 6 ໂມງແລງ ແລ້ວກໍອະນາຄົດເສົາອາທິດກໍສາມາດແລກກັນໄດ້ເນາະ ແລ້ວກໍເພີ່ມວົງເງິນອີກ. ອັນນີ້ກໍຊິເປັນຂ່າວດີໃຫ້ແກ່ປະຊາຊົນ ແລະ ພ້ອມກັນນັ້ນ ເພິ່ນກໍນະໂຍບາຍອີກວ່າ ເພື່ອຢ້ຳຄືນນະໂຍບາຍ 333 ແມ່ນຈະມີການປ່ອຍລະບົບ CMS ເນາະ Capital Flow Management System ຫັ້ນ ກໍເພື່ອອຳນວຍຄວາມສະດວກ ແລ້ວກໍຕິດຕາມບັນດາເລື່ອງການສົ່ງອອກກ່ອນເນາະ ວ່າການສົ່ງອອກ ຜູ້ໃດສົ່ງອອກໄປ ເງິນເຂົ້າມາໃນປະເທດແລ້ວ ຈະໄປແລກຢູ່ໃສ ວ່າຄອມພິວເຕີຊິມີການເຕືອນ ການອຳນວຍຄວາມສະດວກໃຫ້ ກໍຖືວ່າເປັນເຄື່ອງມື ສາມເຄື່ອງມືໃຫຍ່ 2025 ທີ່ ທຫລ ໄດ້ລອນ ແລະ ກຳລັງຈະລອນ. ຂ້າພະເຈົ້າກະຊິຂໍພາວະນາ ແລະ ກະລຸ້ນຊ່ວຍ ຂໍໃຫ້ເງິນກີບຕໍ່ 1 ບາດ ອັນໄວໆນີ້ ບໍ່ຈັກຊິໄປເກີນປີໃໝ່ລາວ ມັນແຕະ 600 ກີບຕໍ່ 1 ບາດ ກະຊິປະຊາຊົນລາວໝົດທຸກຄົນຊິດີໃຈ. ເຈົ້າ ຊັ້ນກະຂໍຂອບໃຈທ່ານຮອງຜູ້ວ່າຫຼາຍໆ ມື້ນີ້ເຈົ້າ. ເຈົ້າ ຂອບໃຈເຈົ້າ.